ສຳລັບການຕັ້ງຄ່າບັນຊີເນາະ ກ່ອນອື່ນໝົດກໍກົດເຂົ້າເມນູເນາະ ເມນູຕົວນີ້ ແລ້ວກໍເລື່ອນມາຫາຄຳວ່າ Time Setting ເນາະ ໄປຕັ້ງຄ່າບັນຊີເນາະ Time Setting ແລ້ວກໍກົດຕົກລົງ. ຫຼັງຈາກນັ້ນກົດຕົວນີ້ເນາະ ເພື່ອເຂົ້າສູ່ການຕັ້ງຄ່າເນາະ. ວັນທີເດືອນຖືກລະ ເວລາກົດຖືກລະກົດຕົວນີ້ເລື່ອນໄປເດີ. ວັນທີ ມື້ນີ້ວັນທີ 5 ເນາະ ໃສ່ໃຫ້ມັນຖືກ ນີ້ ເລື່ອນຖືກລະ ກົດຕົວນີ້ຕໍ່ໄປເນາະ ເພື່ອຕັ້ງເວລາຊົ່ວໂມງເນາະ. ຕອນນີ້ເວລາ 17 ໂມງເນາະ ເລື່ອນໄປຫາ 17 ໂມງ 22 ເນາະ ເລື່ອນໄປອີກເນາະ ອັນນີ້ກາຍລົບ ຕັ້ງ 22 ເນາະ. ວິນາທີນີ້ກໍໃສ່ເທົ່ານີ້ກໍໄດ້ເນາະ Zone Time. ຫຼັງຈາກຖືກຕ້ອງແລ້ວກໍກົດຕົກລົງເນາະ. ໂອເຄ ເວລາກໍຊິມາໃຫ້ມັນຖືກຕ້ອງແລ້ວ ອັນນີ້ເນາະ ເວລາໂມງຈະໂຊຢູ່ນີ້ເນາະ ດ້ານເທິງນີ້ເນາະ. ມື້ນີ້ວັນຈັນເນາະ ວັນທີ 5 ເດືອນ 5 2025 ເນາະ ເວລາຖືກຕ້ອງປະມານນີ້ເນາະ ແບບສະແດງຜົນແຈ້ງໆແບບນີ້ເນາະ.